ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເລີຍເນາະ. ຕອນນີ້ບ່າວເພິ່ນຢູ່ທີ່ບ້ານປາກທ່ຽວນະພີ່ນ້ອງ ກໍຕາມທີ່ກ່ອນໜ້ານັ້ນແຫຼະພີ່ນ້ອງ ເພາະວ່າບ່າວເພິ່ນຊວນນ້ອງໄປກິນເຂົ້າປ່າ ກໍບໍ່ຄິດວ່ານ້ອງຊິປ່ວຍເນາະ. ນ້ອງປ່ວຍຢູ່ແລ້ວ ນ້ອງອາດຈະເກງໃຈບ່າວເພິ່ນເບິ່ງຊ່ວງນີ້ ເພາະວ່າບ່າວເພິ່ນບອກວ່າບ່າວເພິ່ນຊິມາຫຼິ້ນໝູ່ບ້ານ ອ້າຍວ່າຊິໄປກິນເຂົ້າຢູ່ປ່າເດີ ໄປກິນເຂົ້າຢູ່ແຄມຫ້ວຍ ນ້ອງຊິໄປນຳບໍ່? ເພິ່ນກໍບໍ່ຮູ້ ນ້ອງກໍບໍ່ໄດ້ບອກວ່ານ້ອງໄຂ້ ນ້ອງເຈັບຫົວເນາະພີ່ນ້ອງເນາະ. ນ້ອງກໍບໍ່ໄດ້ເວົ້າ ບໍ່ໄດ້ບອກ ຕາມບ່າວເພິ່ນສັນນິຖານເບິ່ງນີ້ເນາະ ໜ້າຈະແບບວ່ານ້ອງເກງໃຈບ່າວເພິ່ນກໍເລີຍໄປ ແລ້ວນ້ອງລະເຈັບຫົວແຮງ ແລ້ວກຳລັງຊິກິນເຂົ້າ ແລ້ວນ້ອງລະບໍ່ໄດ້ກິນເຂົ້ານຳ. ບ່າວເພິ່ນກໍປີ້ງປາມາໃຫ້ ແລ້ວກໍປີ້ງລູກຮອດດອກມາໃຫ້ເນາະພີ່ນ້ອງເນາະ ປີ້ງຝາກໄປນຳນ້ອງນີ້ແລ້ວແຫຼະ ແບ່ງໄວ້ໃຫ້ນ້ອງໄວ້ກິນ. ແລ້ວບ່າວເພິ່ນຕອນມາກໍຖືປາປີ້ງໜຶ່ງພີ່ນ້ອງ ນ້ອງອາເສັງເນາະພີ່ນ້ອງເນາະ. ແລ້ວບ່າວເພິ່ນຊິໄປເບິ່ງອາການນ້ອງ ຊິໄປຢ້ຽມເບິ່ງ ໄປເບິ່ງເຮືອນນ້ອງກ່ອນວ່າເປັນຈັ່ງໃດມາໄດ້ ເຈັບແຮງບໍ່ ເຈັບໜັກບໍ່ ພີ່ນ້ອງ. ພໍດີແນວໃດກໍໄດ້ມາແລ້ວພີ່ນ້ອງເອີຍ ໄປເບິ່ງນຳກັນເນາະ. ບ່າວເພິ່ນກໍມີເງິນໃຫ້ນ້ອງຢູ່ 1,000 ບາດພີ່ນ້ອງ ບ່າວເພິ່ນແລກມາເປັນເງິນກີບແລ້ວແຫຼະ ຊິເອົາໄປໃຫ້ນ້ອງ ແຕ່ວ່າບ່າວເພິ່ນຈະບໍ່ໃຫ້ເຫັນໃນຕອນທີ່ຍື່ນໃຫ້ນ້ອງ ເພາະວ່າມັນມີກຸ່ມຄົນທີ່ບໍ່ດີທີ່ເອົາຄລິບບ່າວເພິ່ນໄປເນາະພີ່ນ້ອງ. ບ່າວເພິ່ນກໍບໍ່ຮູ້ວ່າຊິເຮັດແນວໃດແຫຼະ ບ່າວເພິ່ນກໍເລີຍເອົາຄລິບບ່າວເພິ່ນໄປ ກໍເຂົາເຈົ້າເອົາໄປພາກຫັ້ນນະ ເອົາໄປໃຊ້ແບບສຽງແບບ ໃຊ້ສຽງ AI ເຮັດຫັ້ນນະ ແບບວ່າເວລາບ່າວເພິ່ນເອົາເງິນໃຫ້ ແລ້ວເຂົາຕັດພາບບ່າວເພິ່ນເອົາເງິນໃຫ້ນ້ອງໆ ແລ້ວບອກວ່າ ໜຸ່ມຄົນໜຶ່ງຊື້ເດັກຜູ້ຍິງ ແບບນີ້ນະ ຄ້າຍໆຄືບ່າວເພິ່ນເອົາເງິນໄປຊື້ນ້ອງກິນ ແບບນີ້ບໍ່ແມ່ນເດ້ພີ່ນ້ອງເດ້. ອັນນັ້ນເປັນຄລິບທີ່ເຂົາເອົາໄປຕັດຕໍ່ ເຂົາເຮັດເຊັ່ນບ່າວເພິ່ນ ບ່າວເພິ່ນບໍ່ໄດ້ຮູ້ເລື່ອງຮູ້ລາວເລີຍເນາະ. ບ່າວເພິ່ນກໍເລີຍຊິ ອັນນີ້ເງິນບ່າວເພິ່ນຊິໃຫ້ເບິ່ງ ແຕ່ວ່າຊິບໍ່ຖ່າຍໃຫ້ເຫັນຕອນທີ່ເອົາເງິນຍື່ນໃຫ້ນ້ອງເນາະ. 600,000 ເນາະພີ່ນ້ອງ 1,000 ບາດ 600,000 ເພາະວ່າມັນ ດຽວເຂົາຊິເອົາຄລິບບ່າວເພິ່ນໄປ ບ່າວເພິ່ນກໍ ມັນກໍຫ້າມບໍ່ໄດ້ດອກ ການທີ່ເຂົາເອົາດູດຄລິບເຮົາໄປກໍໄດ້. ນີ້ພີ່ນ້ອງ ອັນນີ້ກໍເປັນເຮືອນຂອງເຂົາເຈົ້າທີ່ນີ້ ທາງລົງມາໝູ່ບ້ານ. ບ່າວເພິ່ນຈື່ໄດ້ ມີເອື້ອຍຄົນໜຶ່ງລາວມາຄອມເມັນວ່າ ເພິ່ນ ຂ້ອຍດີໃຈແຮງໆ ທີ່ເຈົ້າຖ່າຍເຮືອນໃຫ້ຂ້ອຍເບິ່ງວ່າຊັ້ນ. ອັນນີ້ເປັນເຮືອນຂອງລາວ ລາວວ່າລາວເຄີຍຢູ່ນີ້ ລາວເປັນຄົນພິເສດເນາະພີ່ນ້ອງເນາະ ເປັນຄົນທີ່ພິເສດ. ລາວກໍຫາເງິນລ້ຽງລູກລ້ຽງເຕົ້າເດ້ ລາວກໍມີລູກຄົນໜຶ່ງ ລາວກໍໄດ້ ແຕ່ອີ່ຕົນບ່າວເພິ່ນວ່າຈະໄປຫຼິ້ນນຳລາວຢູ່. ເລື່ອງມັນຊັບຊ້ອນພີ່ນ້ອງເອີຍ ເຮືອນລາວລະຢູ່ນີ້ ບ່າວເພິ່ນຮູ້ວ່າຊິເວົ້າດີຫຼືບໍ່ເນາະ ກໍຕາມທີ່ເຫັນນັ້ນແຫຼະ ຄົນທາງທີ່ ຄົນຊົນເຜົ່າມົ້ງເຂົາເຈົ້າຈະຮູ້ກັນດີເນາະພີ່ນ້ອງເນາະ. ລູກຜູ້ຍິງຊິບໍ່ຄ່ອຍໄດ້ຮັບໂອກາດຫຼາຍຄືຜູ້ຊາຍ ສ່ວນຫຼາຍຜູ້ຊາຍຊິອັນນັ້ນຫຼາຍກວ່າ. ບ່າວເພິ່ນບໍ່ຢາກເວົ້າຫຼາຍ. ນີ້ຕອນນີ້ມາຮອດເຮືອນນ້ອງອາເສັງແລ້ວ. ສະບາຍດີ. ເອົາ ຄືລຸຍນ້ຳ ຄືບໍ່ມາທາງນີ້ ຄືບໍ່ມາທາງນີ້? ມັນຈັກບໍ່ຢາກຮຸ່ງດີແລ້ວກໍລອຍນ້ຳ. ຕາບໍ່ຢາກຮຸ່ງດີແລ້ວລອຍນ້ຳວ່າຊັ້ນ. ໂອເຄ ຕອນນີ້ເພິ່ນມາຮອດເຮືອນນ້ອງອາເສັງແລ້ວ. ເປັນຈັ່ງໃດເນາະ ອາການນ້ອງອາເສັງນີ້? ເຈັບຫົວເປັນໄຂ້. ໂອ້ ນ້ຳເຂົາເຈົ້າໃຊ້ຢູ່ແນວນີ້ເລີຍ ນ້ຳໄຫຼມາ. ເຂົ້າໄປໄດ້ບໍ່? ເຂົ້າໄປໄດ້ເນາະ. ກະດຽວວ່າບໍ່ໃຫ້ອ້າຍເຂົ້າໄປຊັ້ນເນາະ. ຢອກເດີ. ໂອ້ ໄດ້ຈັກເປົາເຂົ້າເຈົ້າຫາ? ໄດ້ 50 ປາຍ. 50 ເກືອບ 60 ບະ. ໂອ້ໂຫ ເຂົ້າເຈົ້າມາເລີຍ. ເອົາເຈົ້າມາເລີຍ. ເອົາມາໝົດແລ້ວບໍ່? ຍັງ. ຍັງມາບໍ່ໝົດ. ຍັງ 10 ເປົາ ແຕ່ວ່າບໍ່ມີຄົນໄປເອົາມາ. ຍັງ 10 ເປົາ ບໍ່ມີຄົນໄປເອົາມາ. ຂໍລາວໄປ. ອັນນີ້ເອົາມາແນວໃດ ແບກມາຫຼືໃສ່ລົດຊິງ? ເອົາໃສ່ລົດຊິງນະ. ໃສ່ລົດຊິງ ເຫຼືອອີກ 10 ເປົາຫັ້ນແບກເອົາ. ໂອ້ໂຫ ເຫຼືອອີກປະມານ 10 ເປົານັ້ນແບກເອົາ. ກັບບັກໄກໆເດ້ເນາະ ກະໄກເຕີບ ແບກລົງ. ເອົາລົດຊິງໄປເອົາມາ. ເອົາລົດຊິງໄປເອົາເນາະ. ແມ່ນໃຜນອນເຝົ້າ? ແມ່ແຫຼະ. ຈັກໜ່ອຍກໍຊິໄປນອນເຝົ້າເນາະ. ນອນເຝົ້າກອງເຂົ້າ. ເປັນຈັ່ງໃດອາການນ້ອງອາເສັງ? ອາເສັງເປັນຈັ່ງໃດ ດີຫຼືຍັງ? ເຈັບຫົວ. ຢູ່ໃສ? ຢູ່ນີ້ ນັ່ງນີ້ເລີຍ. ອໍ ເອົາລູກ ເອົາຫຼານກິນນົມ. ກະດຽວວ່າ ກຳລັງວ່າຊິເອົາລູກກິນນົມຊະ ບໍ່ແມ່ນເນາະ. ນ້ອງຍັງບໍ່ມີຜົວເດີ ຍັງບໍ່ມີລູກ. ໂອ້ ມາທາງພີ້ ພີ້ ມາທາງພີ້. ນີ້ເອົາຫຼານກິນນົມ. ເຈົ້າກໍເປັນໄຂ້ບໍ່? ມີໄຂ້ນຳບໍ່? ຈັບໄວ້ກໍໄດ້. ເຈົ້າກໍເປັນໄຂ້ບໍ່? ເປັນ. ອັນ ໂຕຮ້ອນຢູ່ບໍ່? ຫົວຮ້ອນຢູ່ບໍ່? ຮ້ອນ. ປັນໄຂ້ ເອົາຄົນນ້ອຍ ຄົນນ້ອຍຊິບໍ່ຕິດໄຂ້ ເຈົ້າວ່າ ຫຼານເຈົ້າຊິບໍ່ຕິດໄຂ້ນຳເຈົ້າຕິ? ບໍ່ຕິດ. ເດັກນ້ອຍມັນພູມຕ້ານທານບໍ່ຄືຜູ້ໃຫຍ່ເດ້. ເປັນໄຂ້ເຈັບຫົວ ກິນຢາລະ? ກິນລະ. ກິນແລ້ວເນາະ ຈັກໜ້ອຍກໍເຊົາແລ້ວຊັ້ນນະ. ເໜັບໃສ່ເສື້ອກໍໄດ້. ເອົາເໜັບໃສ່ເສື້ອເຈົ້າ ໄມ ຈັ່ງໄດ້ຍິນ. ຈັບ. ຮະ ໃຫ້ອ້າຍເຮັດແນວໃດເກາະ? ເອົາເໜັບໃສ່ເສື້ອ ອ້າຍຊິຈັບອັນຫົວຫຼານໄວ້. ເອົາ. ເອົາເສື້ອບັງກົ້ນຫຳໄວ້. ຜູ້ຍິງຫຼືຜູ້ຊາຍ? ຜູ້ຊາຍ. ຜູ້ຊາຍເນາະ. ພຸ້ນ ອັນໜຶ່ງ ອີຕົ້ນມັນມີແສງໄຟ. ເນາະ ປິດແຟລດໄດ້ບໍ່ລະ? ປິດເອົາ ເພາະວ່າອັນ ດຽວນ້ອງຊິເຫຼື້ອມຕາ. ມື້ອື່ນກໍຊິໄປໂຮງຮຽນໄດ້ບໍ່ເຈົ້າ? ໄດ້. ໄປໄດ້ຢູ່ແລ້ວເນາະ. ໂດຍ. ກິນຢາແລ້ວກໍດີຂຶ້ນແລ້ວກໍໄປ ຖ້າມັນບໍ່ດີຂຶ້ນກໍບໍ່ໄດ້ໄປເນາະ. ໂດຍ. ແຕ່ຊິພະຍາຍາມໄປເນາະ. ໂດຍ. ໄດ້ກິນຢາແລ້ວບໍ່? ກິນລະ. ກິນແລ້ວເນາະ. ໂດຍ. ກິນຢາຫຍັງ? ກິນຢາເຈັບຫົວ. ຢາດີເຈັບຫົວຫະ? ໂດຍ. ຢາພາລາ? ກິນ. ສາລະ ດີຂໍ້ເຈັບ. ຢາສົດບໍ່ ຫຼືວ່າຢາເປັນເມັດ? ຢາເປັນເມັດ ຢາໄຂ້ຫວັດ. ຢາດີໄຂ້ຫວັດ. ທິບຟີຕິ ວ່າຈະແມ່ນ ບໍ່ທິບຟີກໍດີຂໍ້ເຈັບນີ້ແຫຼະ. ຢາ ທີ່ອັນແຕ່ໜຶ່ງມີສີ່ເມັດຫັ້ນບໍ່? ແມ່ນລະ ຕົວນັ້ນ. ທິບຟີ. ອັນ ພໍ່ເຖົ້າໄດ້ໄປໃສ? ໄປບິດໝາກຕາວແຫຼະ. ໄປບິດໝາກຕາວເນາະ. ໄປຫາໝາກຕາວ. ຊ່ວງນີ້ໝາກຕາວກຳລັງເປັນລາຄາເນາະ. ໝາກຕາວເປັນລາຄາໂລລະ 18 19 ພັນ. 20 ພັນ. ໂລລະ 20 ລະ. ສະແດງວ່າໝາກຕາວປີນີ້ແພງກວ່າປີກາຍແມ່ນບໍ່? ຄືກັນ. ຄືກັນຕິ? ປີກາຍນີ້ກໍ 20 ປາຍພັນ. ປີກາຍນີ້ກໍສ່ຳນີ້ເນາະ. ອາໄສໝາກຕາວ ມັນບໍ່ແມ່ນຂອງເຮົາປູກ ບໍ່ແມ່ນຂອງເຮົາລົງທຶນເນາະ. ມັນເປັນຂອງປ່າ. ແມ່ນແລ້ວ. ເຮົາໄປຫາໄດ້ຫາເອົາແບບນີ້ນະ ເຮົາຫາໄດ້ຫຼາຍ ເຮົາກໍໄດ້ຫຼາຍເນາະ ມັນເປັນລະດູການຂອງມັນ. ແຕ່ຖ້າເຮົາບໍ່ໄປແລ້ວກໍບໍ່ໄດ້. ແມ່ນແລ້ວ. ຖ້າເຮົາບໍ່ໄປກໍບໍ່ໄດ້. ເພາະວ່າພວກໝາກເດີຍ ໝາກສາລີ ຫຍັງວ່າເຮົາໄດ້ຊື້ແນວຊື້ຫຍັງມາເຮັດເນາະ. ແມ່ນແລ້ວ. ເສຍເງິນ. ໝາກຕາວລະ ໝາກຕາວນີ້ຍັງວ່າເຮົາບໍ່ໄດ້ລົງທຶນ ມັນເປັນຂອງປ່າ. ຄົນນຳບ້ານນີ້ໝົດທຸກຄົນນີ້ມີສິດໄປເອົາໝົດແມ່ນບໍ່? ມີ. ຜູ້ໃດຢາກໄປເອົາກໍໄປເອົາໄດ້ເລີຍເນາະ. ແລ້ວແຕ່ ບໍ່ມີຂອງ ບໍ່ມີເຈົ້າຂອງເນາະ. ແມ່ນລະ. ມັນມີສວນແບບໂຊນເປັນຂອງບ້ານເຮົາບໍ່ ຫຼືວ່າບ້ານອື່ນກໍມາເກັບນຳໄດ້? ບໍ່ໄດ້. ເປັນເຂດ. ມາເໝົາສວນເຮົານີ້ມາບໍ່ໄດ້. ອໍ ເອົາງ່າຍໆກໍຄື ໄປເອົາໄດ້ນີ້ ເອົາຕົວຢູ່ປ່າ. ຢູ່ໃກ້ໆສວນ ດິນເຮົາ ຢູ່ສວນເຮົາລະບໍ່ໃຫ້ເອົາ. ຄັນເອົາກໍຄືເອົາຕົວຢູ່ປ່າ ຢູ່ອັນດົງທີ່ບໍ່ມີເຈົ້າຂອງພຸ້ນ. ແມ່ນລະ. ໄທບ້ານອື່ນ ສົມມຸດໄທບ້ານລ່ອງແຊງເຂົາມາເອົາ ຫາເອົາ ກໍໃຫ້ເອົາບໍ່? ເອົາຕົວລາ ຕົວ ເຮົາໃຫ້ກໍໃຫ້ ຕົວນີ້ເຮົາບໍ່ໄດ້ໃຫ້. ກໍຄືເຂດໃຜເຂດມັນເນາະ. ເຂດບ້ານໃຜບ້ານມັນ. ຖ້າບ້ານລ່ອງແຊງມາຫາທາງພີ້ ເຂົາ ໄທບ້ານພີ້ກໍເວົ້າໃຫ້ເນາະ. ເພາະວ່າມັນກາຍເຂດ ມັນເປັນເຂດໝູ່ບ້ານ ເຂດຂອງໃຜຂອງມັນ. ກໍຄືລາຍໄດ້ຂອງບ້ານເນາະ. ມີແບ່ງເປີເຊັນເຂົ້າບ້ານຢູ່ບໍ່? ແມວ. ເອົາ ນ້ອງເສັງເອົາໄວ້ຊື້ຢາ. ເອົາໄວ້ຊື້ຢາກິນ. ມີຄົນຝາກມາໃຫ້ເຈົ້າ. ໂດຍ. ພີ່ສາມາດ. ລາວກໍ ເຈົ້າຮັບລາວເປັນເພື່ອນລາວບໍ່? ຮັບລະ. ເຈົ້າກໍ ລາວກໍແຊັດມາຢູ່ບໍ່? ລາວກໍໂທມາ. ອັນ ມີອັນຜູ້ໃຫຍ່ໃຈດີເພິ່ນຝາກເງິນມາໃຫ້ນ້ອງພໍດີເລີຍ. ລາວຝາກມາຕັ້ງແຕ່ມື້ອັນທີ່ອ້າຍມາຫາເຈົ້າຕອນເຈົ້າອັນປັ່ນເຂົ້າພຸ້ນແຫຼະ. ແລ້ວມື້ນັ້ນລະອ້າຍລະລືມ. ໂດຍ. ອ້າຍກໍເລີຍບໍ່ໄດ້ເອົາມາໃຫ້ ອ້າຍກໍເລີຍເອົາມາໃຫ້ມື້ນີ້. ໂດຍ. ເງິນ 1000 ອ້າຍແລກມາເປັນເງິນກີບມາໃຫ້ເຈົ້າ ເອົາໄວ້ຊື້ຢາກິນ. ປັນນ້ອງໃຊ້ແດ່ເດີ. ໂດຍ. ປັນນ້ອງນີ້ໃຊ້ເດີ ເປັນເງິນເຈົ້າຫັ້ນແຫຼະ. ເອົາໄວ້ໄປໂຮງຮຽນ ເອົາໄວ້ໄປຊື້ກິນຢູ່ໂຮງຮຽນ. ໂດຍ. ກໍຈັບອ້າຍເດີ. ໂດຍ. ຈັບ. ຊິກິນນົມນ້ອງເສັງແລ້ວ. ຫຼານເນາະ ຫຼານນ້ອຍ ເປັນຜູ້ຊາຍຢູ່ເນາະ. ອັນມີອັນເຮືອນ ມີເອື້ອຍອັນໜຶ່ງ ລາວຢູ່ເຮືອນຫຼັງນີ້ນີ້ ລາວຄົນໂຕເຕ້ຍໆນ້ອຍໆດອກ ແຂນສັ້ນໆ ລາວມີລູກຄົນໜຶ່ງ. ແມ່ນບໍ່ນ້ອງເສັງ? ແມ່ນ ແຕ່ບໍ່ຢູ່ລະ. ລາວບໍ່ຢູ່ ລາວຢູ່ໄຊຍະ. ຢູ່ໄຊຍະ. ລາວມາ ລາວອັນ ລາວເຫັນຄລິບ ເຫັນຄລິບອ້າຍອັນຖ່າຍເຮືອນລາວ ລາວລະເຫັນ ລາວ ໂອ້ ຄິດຮອດບ້ານເດ້ ລາວຄິດຮອດເຮືອນຂ້ອຍ ເຮືອນຂ້ອຍຫຼັງນີ້ ລາວເວົ້ານະ. ແມ່ນບໍ່ ເຮືອນລາວຟາກນ້ຳນີ້ເນາະ? ແມ່ນ. ແລ້ວພໍດີລາວລະໄປຮຽນຕໍ່ ແລ້ວລະ ແລ້ວຜູ້ຊາຍຕົວະລາວບໍ່ ຫຼືແນວໃດ? ລາວລະມີລູກຄົນໜຶ່ງແມ່ນບໍ່? ແມ່ນ. ລາວລະມີລູກຄົນໜຶ່ງຜູ້ຍິງ. ຜູ້ຍິງ. ລູກລາວກໍເປັນຕາແພງເດ້ເນາະ. ໂດຍ. ລູກລາວກໍເປັນໂຕໃຫຍ່ຢູ່ໄດ໋ເນາະ. ໂດຍ. ບໍ່ໄດ້ເປັນຄືລາວ. ແລ້ວລາວລະເປັນຄົນ ລາວກໍຍ່າງໄປໄດ້ມາເປັນບໍ່? ເປັນ. ໄດ້. ໄດ້ ແຕ່ວ່າໄປຊ້າໆ. ດຽວນີ້ລາວກໍເອົາຜົວໃໝ່ແລ້ວບໍ່? ບໍ່. ບໍ່ໄດ້ເອົາແຕ່? ໂດຍ ບໍ່ໄດ້ເອົາ. ລາວເຮັດຢູທູບນຳ ລາວກໍຂາຍເຄື່ອງຂອງອອນລາຍນຳ. ລາວເວົ້າປານອ້າຍຟັງນະ ຊີວິດລາວນະ ລາວຢູ່ນີ້ລະຢູ່ບໍ່ໄດ້ ເພາະວ່າລາວເປັນຜູ້ຍິງ ເປັນຜູ້ຍິງລະ ລາວເຄີຍມີລູກມີຜົວມາແລ້ວນະ ແລ້ວລະພໍ່ແມ່ບໍ່ໃຫ້ຢູ່ນຳ ລາວເວົ້ານະ ລາວກໍເລີຍໄປເຊົ່າເຮືອນຢູ່ໄຊຍະ ຢູ່ລ່ອງປໍ ຢູ່ບ້ານລ່ອງປໍ ລາວວ່ານະ. ລາວແຊັດນຳຂ້ອຍແນວນີ້ເດ້ ຂ້ອຍກໍບໍ່ຮູ້ດອກວ່າຄອບຄົວເຂົາເຈົ້າເປັນແບບໃດ ແຕ່ວ່າລາວເວົ້າໃຫ້ຂ້ອຍຟັງແບບນີ້ ລາວເວົ້ານະ ລາວກໍບອກວ່າມີເວລາວ່າງມາຫຼິ້ນນຳຂ້ອຍໄດ້ເດີ ລາວກໍບອກຂ້ອຍໄປຫຼິ້ນນຳ ລາວກໍຢູ່ລ່ອງປໍນີ້ເດ້ ຢູ່ໄຊຍະນີ້ເດ້. ຢູ່ໄຊຍະ. ລາວກໍຮູ້ຈັກເຈົ້າເດ້ ເຈົ້າກໍຮູ້ຈັກລາວເນາະ. ຮູ້ ເປັນເພື່ອນກັນ. ເດ້ ເປັນເພື່ອນກັນ. ລາວອາຍຸຈັກປີລະ? 21. ອາຍຸຍັງນ້ອຍໆຢູ່. 21 ຫຼື 22 ນີ້. ອາຍຸ 21 22 ປີ. ລາວເກີດ ລູກລາວມາເກີດຢູ່ພີ້ ອັນສາວຄົນນັ້ນລາວຊື່ຫຍັງ? ໄມມົວ. ໄມມົວເນາະ. ໂດຍ. ໄມມົວ ຊື່ໜຶ່ງວ່າໝູປີ້. ເດ້ ປີ້. ແລ້ວຄົນທີ່ເປັນໂຕສັ້ນໆ ຕິດ ອັນເຕ້ຍໆ ຄືລາວຫັ້ນ ມີລາວຄົນດຽວບໍ່? ແມ່ນລາວ. ຄົນອື່ນກໍບໍ່ເປັນ. ບ້ານນີ້ມີຄົນດຽວເລີຍ. ບ້ານນີ້ມີລາວຄົນດຽວ. ມັນເປັນທີ່ອັນ ມັນບໍ່ໄດ້ເປັນທີ່ກຳມະພັນ ມັນເປັນນຳຮໍໂມນ ອັນ ເປັນນຳອັນນັ້ນລາວຫັ້ນນະ ມັນເຮັດໃຫ້ລາວເປັນແບບນັ້ນນະ ທີ່ຈິງນະ. ມັນບໍ່ຮູ້. ມືຕີນລາວກໍນ້ອຍໆໜຶ່ງເນາະ. ໂດຍ ນ້ອຍໆ. ເປັນຕາແພງເນາະ. ນ້ອຍໆ ເຕ້ຍ. ລາວບອກວ່າມື້ໃດໄປຫານ້ອງອັນເສັງລະ ຖ້າມີຄລິບນ້ອງເສັງລະໃຫ້ຂ້ອຍເບິ່ງເດີ ລາວຢາກເຫັນ. ລາວວ່າລາວຮູ້ຈັກກັບສີເຈົ້າຢູ່ ລາວກໍມາຢູ່ນີ້ດົນແລ້ວເຕະ. ດົນແລ້ວ ພ້ອມກັນກັບສີເຈົ້າພຸ້ນລະເນາະ. ບໍ່. ສາວໄມມົວ ລາວຢູ່ໄຊຍະ ຢູ່ລ່ອງປໍນີ້. ອັນນີ້ນ້ອງເສັງນອນຫ້ອງນີ້ເຕະ? ນອນຢູ່ໃສກໍໄດ້. ນອນໃສກໍໄດ້ ເອົາແຕ່ຊິນອນ. ນັ້ນແຫຼະ. ບາງເທື່ອກໍນອນຫ້ອງນັ້ນ ບາງເທື່ອກໍມານອນຫ້ອງນີ້. ນອນຫຼາຍບ່ອນເນາະ. ໂດຍ. ອັນ ຄືວ່າເຮົາຝາກອັນນັ້ນມາແມ່ນບໍ່? ກິນໄດ້ຢູ່ບໍ່? ກິນບໍ່ໄດ້ແລ້ວເນາະ. ບໍ່ໄດ້ລະ. ເຈັບຫົວເນາະ ບໍ່ຢາກກິນເນາະ ເພາະວ່າກິນຢາໄປແລ້ວ. ນ້ອງນີ້ເອົາຫຍັງກໍ ເອົາຕົວທີ່ເຮົາປີ້ງແມ່ນບໍ່? ກັບປີ້ງປານະ ທີ່ຂ້ອຍເອົາມາໃຫ້ນະ. ຫັ້ນເດ ເອົາໄວ້ອຸ່ນກິນເດີ. ປີ້ງປາທີ່ຂ້ອຍກິນຢູ່ພຸ້ນລະ ມັນຊື້ມາຫຼາຍລະກິນບໍ່ໝົດ ນ້ອງພັດບໍ່ໄດ້ຢູ່ກິນນຳ. ນ້ອງເສັງເນາະ ເພິ່ນບໍ່ສະບາຍເປັນໄຂ້. ສາວນີ້ ເພິ່ນອາບນ້ຳບໍ່ໜາວບໍ່? ເຈົ້າບໍ່ໜາວບໍ່ ອາບນ້ຳຫະ? ນ້ຳບັກເຢັນໆ. ຕົວນ້ຳກິນ ຕົວນ້ຳອັດ. ນີ້ເພິ່ນອາບນ້ຳຫ້ວຍ ອາບນ້ຳອັນແມດ ມັນແມດຫັ້ນນະ. ນ້ອງນີ້ນະ ເພິ່ນອາບນະ. ນີ້ບໍ່ນອນນະ. ນ້ຳບັກເຢັນໆ ນ້ຳບັກເຢັນໆ ລາວອາບໄດ້ສະບາຍເລີຍ ລາວເຮັດ. ໄປໂຮງຮຽນແລ້ວມື້ອື່ນເນາະ. ໂດຍ. ຜູ້ໃດໄປສົ່ງໄປໂຮງຮຽນນະ? ຄູຢານຳ. ໄປນຳນາຍຄູ ໄປນຳອັນນາຍຄູອັນນັ້ນເດ້. ມື້ອື່ນເຊົ້າລາວຕຽມເຄື່ອງລາວໄປ ຂຶ້ນລົດເຂົ້າໄປ. ໂດຍ. ຄົນລະ 20 ພັນເນາະ ສອງຄົນກໍ 40 ໄປກັບກໍ 80 ແມ່ນບໍ່? ໄປກັບກໍ 80 ພັນ ຄ່າລົດຕໍ່ອາທິດ ຕໍ່ໜຶ່ງອາທິດ. ຕຽມເຄື່ອງຕຽມຂອງໄປໄວ້ຢູ່ໄວ້ກິນແລ້ວບັດນີ້. ໂດຍ. ຍັງເຂົ້າຍັງເຫຼືອຢູ່ບໍ່ ຢູ່ອັນຫໍພັກນະ? ບໍ່ເຫຼືອລະ ຍັງ. ມີແຕ່ເອົາໄປເນາະ. ໂດຍ. ເອົາໄປແຕ່ພີ້. ອໍ ເຂົາເຈົ້າຊິບໍ່ເອົາເຂົ້າໄປຫຼາຍ ຊິເອົາໄປພໍກິນເນາະ. ແມ່ນ. ເອົາໄປທຸກອາທິດ ກະວ່າກິນໃຫ້ມັນໄດ້ຮອດກຸ້ມອາທິດໜຶ່ງ ແລ້ວລະກັບມາລະຈັ່ງເອົາໄປໃໝ່. ຄັນເອົາໄປຫຼາຍກະວັນເສົາອາທິດເຮົາບໍ່ໄດ້ຢູ່ ຢ້ານຄົນມາລັກເນາະ. ແມ່ນລະ. ເພາະວ່າເຮົາບໍ່ໄດ້ຢູ່ເດ້ ເສົາອາທິດເຮົາກັບບ້ານເດ້. ເຊົາໄວໆເດີນ້ອງນີ້ ນ້ອງອັນເສັງເດີ. ໂດຍ. ເຊົາໄວໆ ແລ້ວອ້າຍຊິມາຫຼິ້ນນຳໃໝ່. ໂດຍ. ອັນນີ້ກໍເປັນຄອບຄົວຂອງນ້ອງເສັງເນາະພີ່ນ້ອງເນາະ. ອົບອຸ່ນໄດ໋ ເຮືອນເຂົາເຈົ້າຢູ່ຫຼາຍຄົນ ມີທັງໝົດເກົ້າຄົນເນາະ. ໂດຍ ເກົ້າຄົນ. ລວມກັບຄົນໄປເຮັດວຽກຢູ່ໄທກັບ ພໍດີ 10 ປາຍຄົນເນາະ. ໂດຍ. ແຕ່ວ່າເຂົາເຈົ້າຢູ່ບໍ່ຄົບ ເຂົາເຈົ້າໄປເຮັດວຽກຫາເງິນ ທຳງານຫາເງິນ. ຄຸມື້ນີ້ນ້ອງເຂົ້າໂຮງຮຽນກໍໄດ້ເງິນຈາກອ້າຍແມ່ນບໍ່? ອ້າຍຝາກມາໃຫ້ເນາະ. ໂດຍ. ອ້າຍທີ່ຢູ່ໄທຫັ້ນຝາກມາໃຫ້ນ້ອງຮຽນ ໃຫ້ນ້ອງໄປໂຮງຮຽນ ແລ້ວກໍບວກກັບອັນມີ ຫຼັງຈາກທີ່ບ່າວເພີນມາຮູ້ຈັກກັບນ້ອງ ແລ້ວກໍມີຄົນຊ່ວຍເຫຼືອນ້ອງແດ່ເລັກໆນ້ອຍໆນະພີ່ນ້ອງ ແບ່ງເບົາຄອບຄົວຂອງນ້ອງ ກໍດີ ບ່າວເພີນກໍດີໃຈນຳ ກໍດີໃຈນຳທີ່ອັນນ້ອງໆໄດ້ອັນຮັບໂອກາດ ແລ້ວກໍໄດ້ແບ່ງເບົາພາລະຂອງອ້າຍລາວຫັ້ນແຫຼະ. ນ້ອງນີ້ ເຈົ້າຢາກໄດ້ຫຍັງທີ່ສຸດ? ສົມມຸດອ້າຍຢາກຖາມເຈົ້າລອງເບິ່ງ ຄວາມຝັນໃຫຍ່ຂຶ້ນມາຢາກເປັນຫຍັງ? ບໍ່ຢາກເປັນແພດ ເປັນໝໍ ເປັນທະຫານ ເປັນຄູ ເປັນຫຍັງບໍ່? ບໍ່ຢາກ ຢາກຮຽນໃຫ້ສູງໆ ຢາກຮຽນອ່ານອອກຂຽນເປັນລະພໍບໍ່? ຢາກເປັນຫຍັງ? ຮະ? ບໍ່ຕອບ. ຄວາມຝັນຢາກເປັນຫຍັງ? ຄວາມຝັນ. ນີ້ກໍສາອວຍ ອາຊີບໃດໝໍ ແລ້ວກໍສາອວຍຕຳຫຼວດນະ. ຢາກເປັນຫຍັງນ້ອງນີ້? ເປັນຕຳຫຼວດນີ້ເປັນບໍ່ໄດ້ແລ້ວ ເຈົ້າຫາໂຕສູງບໍ່ໄດ້. ຕຳຫຼວດເຂົາເອົາ 165 ສູງສ່ຳເອື້ອຍຟ້າມພີ້ ຕຳຫຼວດນະ. ໂດຍ. ເຂົາເອົາສູງສ່ຳນີ້ພີ້ ສ່ຳທີ່ເຈົ້ານີ້ເປັນບໍ່ໄດ້. ເປັນບໍ່ໄດ້. ເອີ ເຕ້ຍໂພດ. ໂດຍ. ໂຕນ້ອຍເປັນບໍ່ໄດ້. ເປັນໝໍເນາະນ້ອງນີ້ເນາະ ຈັ່ງຊິໄດ້ຮັກສາອ້າຍເອື້ອຍນ້ອງເນາະ. ແຕ່ກໍຄືຊິຍາກແດ່ແຫຼະ ບຸນວາດສະໜາເນາະພີ່ນ້ອງ ກໍເວົ້າບໍ່ໄດ້ ບາງເທື່ອອະນາຄົດອາດຈະເປັນຂອງນ້ອງກໍເປັນໄປໄດ້ເນາະພີ່ນ້ອງເນາະ ມັນບໍ່ແນ່ບໍ່ນອນໃນຊີວິດຄົນເຮົາ ຂຶ້ນຢູ່ກັບຕົວເຮົາ ວ່າເຮົາຊິສູ້ ຫຼື ເຮົາຊິຖອຍເທົ່ານັ້ນເອງ. ນ້ອງເສັງເດ ຢາກເປັນຫຍັງໃຫຍ່ຂຶ້ນມາ? ເອົາຜົວສ້າງຄອບຄົວແລ້ວກໍຈົບ? ບໍ່ ກໍຢາກເອົາຜົວເດີ. ຍັງບໍ່ທັນຢາກເອົາເນາະ. ໂດຍ. ລົມຢູ່ເນາະ ແຕ່ກໍຍັງບໍ່ທັນໄດ້ຄິດຢາກໄດ້ເນາະ. ໂດຍ. ມີແຕ່ລົມຄຸຍ ຄຸຍໄດ້ ແຕ່ກໍຈະຟ້າວອັນນັ້ນ ຄິດດີໆ ເອົາດີໆ ຄືເອື້ອຍເຈົ້າຫັ້ນ ແມ່ນບໍ່? ແມ່ນ. ຄືເອື້ອຍເຈົ້າລາວກໍຍັງປະຜົວມາ ຫາເອົາຄົນດີໆ ຫາເອົາຄົນທີ່ເຂົາຮັກເຮົາ. ເອົາກັນໄປແລ້ວກໍດູແລກັນໄດ້ ໃຈເຢັນໆ ອາຍຸຫາກໍຮອດ 13 14 ປີເຈົ້າເນາະ. ໂດຍ. ຍັງມີເວລາອີກຫຼາຍ ອາຍຸ 20 ປີກ່ອນຈັ່ງເອົາ ຄັນຢາກໄດ້ກໍໄດ້. ໂດຍ. ຊິຢູ່ຮອດພຸ້ນບໍ່? ຮອດອູ້. ຮອດອູ້ວ່າຊັ້ນ. ສ່ວນຫຼາຍອ້າຍເຄີຍເຫັນມາຫຼາຍແລ້ວເດ້ ບອກວ່າ ໂອ້ ນ້ອງບໍ່ເອົາດອກ ນ້ອງບໍ່ເອົາດອກ. ບັດຕໍ່ມາປະມານອັນອາທິດໜຶ່ງລະ ອ້າຍມາອັນດອງນ້ອງເດີວ່າ. ຄົນທີ່ບອກວ່າບໍ່ເອົາຫັ້ນແຮ່ງຊິເອົາໄວກວ່າໝູ່. ໂອເຄ ອ້າຍເມືອລະເດີ. ໂດຍ. ໃຫ້ເຈົ້າອັນເຊົາໄວໆ ດີເຊົາໄວໆ ຕັ້ງໃຈຮ່ຳຮຽນໃຫ້ມັນອ່ານອອກຂຽນເປັນ ບໍ່ໄດ້ເປັນຫຍັງ ໃຫ້ມັນຮຽນຈົບ ມ.4 ໂດຍ ດີແທ້ກໍ ມ.7 ພຸ້ນແຫຼະ. ໂດຍ. ຮຽນໃຫ້ໄດ້. ມາ ອ້າຍຂໍອັນນັ້ນ. ໂອເຄ ບາຍບາຍເນາະ ສະບາຍດີ ບາຍບາຍ ສະບາຍດີພີ່ນ້ອງ. ບ່າວເພີນເມືອກ່ອນປາດນີ້ ເພາະວ່າມັນຊິຄ່ຳ ເພາະວ່າໄລຍະທາງອ້າຍມານີ້ບັກໄກໆເນາະ ປະມານ ອ້າຍເມືອຮອດພຸ້ນນີ້ປະມານມືດພຸ້ນລະ 52 ຫຼັກອ້າຍມານີ້. ນ້ອງນີ້ເຮັດຫຍັງນ້ອງນີ້? ຮະ? ອ້າຍເມືອກ່ອນເດີ ບາຍບາຍ. ສະບາຍດີເດີຫະ ສະບາຍດີ ບາຍບາຍເນາະ. ໄປເມືອກ່ອນພີ່ນ້ອງ ອຳລາພາຈາກແລ້ວບາດນີ້. ໂອ້ໂຫ ຄືມາປ່ຽນກັບໜ້າກັບຫຼັງແນວນີ້ພີ່ນ້ອງ ສົງໄສຢ້ານເບິ່ງຜິດແລ້ວນີ້. ແຂວງໄຊຍະບູລີ ເມືອງໄຊຍະບູລີເນາະ ບ້ານປາກທ່ຽວພີ່ນ້ອງເອີຍ. ໄປ ດຽວເພິ່ນກັບກ່ອນພີ່ນ້ອງ ມາຢ້ຽມມາຄອຍນ້ອງໜ້ອຍໜຶ່ງ ເຫັນບັນຍາກາດລະຫວ່າງໝູ່ເຮືອນຊານຂອງນ້ອງ. ເອີ ໝາກຕາວບໍ່ນະ ເຂົາເຈົ້າຕຽມຊິຂາຍແລ້ວນີ້ເນາະ. ນີ້ພີ່ນ້ອງ ໝາກຕາວນີ້ ເຂົາເຈົ້າຊິໃສ່ຖົງຢາງເດ້ເນາະ ເດ້ ເຂົາເຈົ້າຊິໃສ່ຖົງຢາງທາງໃນກ່ອນ ແລ້ວເອົາໝາກຕາວໃສ່ ເພາະວ່າມັນຈັ່ງບໍ່ເປື້ອນ ໝາກຕາວຈັ່ງຊິບໍ່ເປື້ອນ. ແລ້ວເຂົາເຈົ້າກໍຊິໃສ່ເປົາ ໃສ່ເປົາແລ້ວກໍມັດ ມັດແລ້ວກໍເອົາມາໜັກນີ້ ນີ້ບໍ່ໄດ້ເບົາໆເດ້ນີ້. ນີ້ເຮືອນນ້ອງນີ້ ຕິດແຄມນ້ຳເລີຍ ອາກາດເຢັນພີ່ນ້ອງເອີຍ ເຢັນສະບາຍ. ນ້ອງບອກວ່າບໍ່ຮ້ອນເຮືອນລາວ. ນີ້ແຫຼະ ອັນນີ້ກໍຊິເປັນເຮືອນຂອງອັນນ້ອງໄມມົວເນາະ ພີ່ນ້ອງເນາະ ອາຍຸ 21 ປີ. ນ້ອງໄມມົວ ເຮືອນລາວ ເຮືອນຫຼັງນີ້. ລາວວ່າລາວເຫັນລາວ ລາວຄິດຮອດບ້ານລາວວ່າ. ນີ້ ບ້ານຫຼັງນີ້ກໍໄດ້. ໂອເຄເນາະ ພີ່ນ້ອງເນາະ ດຽວບ່າວເພີນຂໍຕົວກັບກ່ອນພີ່ນ້ອງ ມັນຊິຄ່ຳ ເພາະວ່າມັນເດີນທາງໄກ ບ້ານບ່າວເພີນຢູ່ໄກໆເດ້ ກວ່າບ່າວເພີນຊິມາຮອດນີ້ ບໍ່ໄດ້ງ່າຍເລີຍ. ໄກໂພດເກີນ. ເອົາ ມາແຕ່ໃສ? ສົງໄສມາແຕ່ຫຼິ້ນ ເລາະຫຼິ້ນ ເລາະຫາຢູ່ຫາກິນ ແລ້ວກັບເຮືອນເບິ່ງຊົງໄກ. ໄປ ດຽວເພິ່ນກັບກ່ອນເນາະ ເອົາໄວ້ເຈີກັນໃນມື້ໜ້າ. ສຳລັບມື້ນີ້ສະບາຍດີເດີ ໝົດສູ່ຜູ້ສູ່ຄົນ ຢູ່ດີມີແຮງ. ອັນນີ້ຫະ? ໂອ້ໂຫ ບໍ່ ສາວຟ້າບອກວ່າອັນນີ້ອັນຄັນເນາະ. ດອກຫຍັງວະ? ດອກຕົ້ນຕຸ່ມແຍ່ບໍ່? ບ້ານບ່າວເພິ່ນເອີ້ນຕຸ່ມແຍ່ເນາະ ຫຼືວ່າພາສາໄທເອີ້ນໝວຍ ເປັນຫຍັງບາງຢ່າງນີ້ແຫຼະ. ຕົ້ນໝວຍຫຍັງ ບ່າວເພິ່ນກໍບໍ່ຮູ້ລະ ລືມລະ. ໝາມຸ້ຍເນາະ ເອີ ໝາມຸ້ຍ ໝາມຸ້ຍສີມ່ວງ.